ສະບາຍດີເນາະ, ມື້ນີ້ຈະພາທຸກຄົນມາທ່ຽວງານບຸນພະທາດຫຼວງ ນະຄອນຫຼວງວຽງຈັນເນາະທຸກຄົນເນາະ. ເພິ່ນເປີດງານບຸນແມ່ນວັນທີ 1 ຫາວັນທີ 5 ພະຈິກເນາະ ປີ 2025 ເນາະ. ຕອນນີ້ງານເຮົາເລີ່ມແລ້ວເນາະ. ຜູ້ໃດທີ່ແບບຢູ່ຕ່າງບ້ານຕ່າງເມືອງ ຫຼືວ່າຕ່າງປະເທດເນາະ ສາມາດມາທ່ຽວມາຊົມໄດ້ເນາະ. ຕອນນີ້ງານກຳລັງຄຶກຄື້ນເລີຍເນາະທຸກຄົນເນາະ. ແລ້ວເຮົາມາຟັງປະຫວັດຄວາມເປັນມາຂອງພະທາດຫຼວງກັນໜ້ອຍໜຶ່ງເດີທຸກຄົນເດີ. ພະທາດຫຼວງວຽງຈັນເປັນປູຊະນີຍະສະຖານອັນເກົ່າແກ່ ແລະກໍເປັນມໍລະດົກທາງດ້ານວັດທະນະທຳ ແລະເປັນປະຫວັດສາດຂອງຊາດລາວເນາະ. ເຊິ່ງເປັນພະທາດທີ່ມີຄວາມສວຍສົດງົດງາມເນາະ ລືຊື່ລືສາໃນສະໄໝກ່ອນ ແລະກໍໃນສະໄໝປັດຈຸບັນເນາະ. ສ້າງຂຶ້ນໂດຍນາຍຊ່າງຂອງສະໄໝ ນາຍຊ່າງລາວບູຮານທີ່ມີສີມື ມີສີມືປານີດແບບພິເສດເນາະ ທີ່ມີຄຸນຄ່າທາງດ້ານປະຫວັດສາດ ແລະກໍທາງດ້ານສິລະປະວັດທະນະທຳຢ່າງສູງເນາະ ແລະທັງເປັນສະຖາປັດຕະຍະກຳທີ່ວ່າແບບຂອງອານາຈັກລາວລ້ານຊ້າງທີ່ຈະເລີນຮຸ່ງເຮືອງທີ່ສຸດ ເຊິ່ງມີອັນລູກພະທາດອ້ອມຂ້າງຢູ່ປະມານ30 ລູກເນາະ ທີ່ວ່າບໍ່ຄືໃຜເນາະ ທີ່ເປັນພະທາດທີ່ວ່າໃຫຍ່ສະຫງ່າງາມທີ່ສຸດເນາະ. ພະທາດຫຼວງນັ້ນມີເນື້ອທີ່ທັງໝົດ ກວມລວມທີ່ກວ້າງຂວາງນະ ທັງໝົດແມ່ນ8,418 ຕາແມັດເນາະ ແລະ ພະທາດ ຕົວຂອງພະທາດນະ ສູງຢູ່ປະມານ45 ແມັດ ສະເພາະແຕ່ອັນຕີນພະທາດເນາະ ແລ້ວກະຕັ້ງແຕ່ຕີນພະທາດຈົນຮອດຈອມພະທາດແມ່ນ69 ແມັດເນາະ ແລ້ວກະລວງກວ້າງແມ່ນ49 ແມັດ ແລ້ວກະມີລູກທາດນ້ອຍ ເພິ່ນເອີ້ນທາດບາລະມີຫັ້ນ ມີ30 ລູກ ທີ່ວ່າຕິດອ້ອມບໍລິເວນຂອງພະທາດໃຫຍ່ຫັ້ນເນາະ. ແຕ່ລະລູກເນີ້ຍມີຄວາມໝາຍ ແລ້ວກະມີຕົວອັກສອນທຳທີ່ເພິ່ນຂຽນໄວ້ສະເພາະເນາະ. ນັບແຕ່ອັນທາດບາລະມີ ແລະ ຈົນຮອດອຸປະເລຂາ ເພິ່ນເອີ້ນວ່າ ບໍ່ແມ່ນ ອຸເປກຂາປາລະມັດທະບາລະມີເປັນຕົ້ນ ເພິ່ນເອີ້ນເນາະ. ແຕ່ວ່າເຮົາ ພາສາບາລີສັນສະກິດ ເຮົາກໍອ່ານບໍ່ຄ່ອຍຄ່ອງປານໃດເນາະ. ຕາມການຫຼັກຖານທາງບູຮານວິທະຍາ ທາງບູຮານຄະດີ ທີ່ເພິ່ນ ຄົ້ນຄວ້າ ແລ້ວກໍເພິ່ນສຳຫຼວດເນາະ ແລ້ວກະຫຼາຍໆຢ່າງທີ່ວ່າປະຫວັດສາດທີ່ບົ່ງບອກໄວ້ ບັນທຶກຈາລຶກໄວ້ໃຫ້ເຮົາ ຄົນລຸ້ນຫຼັງເຮົາໄດ້ສຶກສາ ໄດ້ຮຽນຮູ້ວ່າຊັ້ນຊະເນາະ. ການສ້າງອັນພະທາດຫຼວງນີ້ນະ ຕາມປະຫວັດທີ່ເພິ່ນບັນທຶກໄວ້ເນາະ ເພິ່ນສ້າງຢູ່ສອງໄລຍະເນາະ ມີໄລຍະທີໜຶ່ງ ແລະ ໄລຍະທີສອງເນາະ. ໄລຍະທີໜຶ່ງນີ້ນະ ພະທາດຫຼວງນີ້ ໜ່ວຍນີ້ນະເນາະ ເພິ່ນຖືກສ້າງຂຶ້ນທຳອິດໃນສະຕະວັດທີສາມເນາະ ກ່ອນ ຄ.ສ. 307 ເນາະ ປີ ຄ.ສ. 307 ເພິ່ນວ່າ ກົງກັບ ພ.ສ. 2036 ໂດຍແມ່ນພະຍາຈັນທະບູລີເນາະ ປະສິດທິຈັກ ເປັນຜູ້ກໍ່ຕັ້ງ ແລະກະເປັນຜູ້ປົກຄອງເມືອງວຽງຈັນໃນສະໄໝນັ້ນເນາະ ແລະກະມີຫຼາຍໆຢ່າງທີ່ວ່າເພິ່ນເຮັດໃນສະໄໝນັ້ນເນາະ ແລະເພິ່ນມີປະຫວັດຄວາມເປັນມາກໍຄືວ່າເພິ່ນເອົາກະດູກມາແຕ່ ປະເທດອິນເດຍເນາະ ທີ່ວ່າມາຈາລຶກໄວ້ເນາະ ຕອນນັ້ນວ່າຊັ້ນຊະ. ລາຍລະອຽດເຮົາກໍບໍ່ຄ່ອຍຮູ້ປານໃດເນາະ. ສ່ວນໄລຍະທີສອງແມ່ນໄລຍະຂອງພະເຈົ້າໄຊຍະເສດຖາທິລາດເນາະ ທີ່ວ່າເພິ່ນຍ້າຍມາແຕ່ນະຄອນ ເມືອງຊຽງທອງ ດົງຊຽງທອງ ກໍຄືມາຈາກຫຼວງພະບາງເລີຍເນາະ ເພິ່ນຈະມາລົງສະຖາປະນາຢູ່ນະຄອນຫຼວງວຽງຈັນເນາະ ກໍຄືເມືອງວຽງຈັນໃນສະໄໝນັ້ນເນາະ ໃນ ພ.ສ. 2103 ເນາະ ກົງກັບປີ 1560 ເນາະ. ຕໍ່ມາປີ 1566 ເນາະ ພະອົງກໍໄດ້ພາຊາວເມືອງວຽງຈັນ ໂດຍລວມກໍແມ່ນພາພໍ່ແມ່ປະຊາຊົນ ພີ່ນ້ອງຂອງຊາວລ້ານຊ້າງເຮົາສະໄໝນັ້ນເນາະ ແລ້ວກໍມາບູລະນະປະຕິສັງຂອນ ພະທາດຫຼວງໃໝ່ເນາະ ໂດຍທີ່ວ່າກວມເອົາພະທາດນ້ອຍທີ່ວ່າພະຍາຈັນທະບູລີສ້າງໄວ້ຫັ້ນເນາະ ແລ້ວເພິ່ນກໍໄດ້ມາເຮັດໃໝ່ວ່າຊັ້ນຊະ. ແລ້ວກະຈົນມາຮອດປັດຈຸບັນນີ້ເນາະ ສວຍສົດງົດງາມ ແລ້ວກະມີການບູລະນະສ້ອມແປງມາ ມັນອາດຈະ ເຮັດໃຫ້ປະຊາຊົນມາເຄົາລົບບູຊາ ມາສັກກາລະບູຊາໃນຕະຫຼອດໄລຍະທຸກໆປີຂອງບຸນພະທາດຫຼວງເນາະ. ປະຊາຊົນທຸກທີ່ທຸກບ່ອນ ທຸກແຂວງຂອງທົ່ວ ສປປ ລາວ ກໍຈະມາໂຮມເຕົ້າກັນຢູ່ນີ້ ພະສົງສາມະເນນ ຄູບາອາຈານຄືກັນເນາະ ແມ່ຂາວ ແມ່ອອກ ແມ່ຊີຫຍັງກໍເພິ່ນກໍມາລວມຕົວກັນ ເພື່ອມາສັກກາລະບູຊາ ມາໄຫວ້ພະທາດຫຼວງເນາະ ມາຊົມພະທາດຫຼວງ. ໜຶ່ງປີມີຄັ້ງດຽວ ບຸນໃຫຍ່ ບຸນມະໂຫລານໃຫຍ່ຂອງ ສປປ ລາວ ເລີຍກໍວ່າໄດ້ເນາະ. ຜູ້ໃດທີ່ໄປ ຢາກມາທ່ຽວມາຊົມກໍເຊີນມາຊົມໄດ້ເດີທຸກຄົນ ບັນຍາກາດດີໆ ແລ້ວກໍທຸກຄົນກຳລັງມາເລັ່ງລີບພາກັນມາທ່ຽວມາຊົມເນາະ. ສະນັ້ນເຊີນມາຮັບຊົມ ມາຫຼິ້ນມາທ່ຽວນຳກັນເດີ. ພາຍໃນອັນງານວາງສະແດງເນາະ ກໍຈະມີການວາງສະແດງຮູບພາບ ສິລະປະ ແລ້ວກໍເຄື່ອງໄມ້ ເຄື່ອງມື ເຄື່ອງຈັກສານ ພວກຫຼາຍໆຢ່າງເນາະ ມີຄູບາອາຈານ ມີອັນດອກໄມ້ທີ່ວ່າເພິ່ນຂາຍ ອັນວ່າ ອັນໄຫວ້ພະທາດຫຼວງເນາະ ແລ້ວກໍມີທີ່ຂາດບໍ່ໄດ້ກໍຄືອາຫານການກິນ ແບບປະເພດເຂົ້າຫຼາມ ປີ້ງໄກ່ ອາຫານແບບພື້ນບ້ານທີ່ວ່າບາງບ່ອນ ບາງເຂດສະຖານທີ່ອາດຈະບໍ່ໄດ້ກິນຊີ້ເນາະ. ໂອ້ຍ ແຊບຊ້ອຍຫຼາຍເນາະທຸກຄົນເນາະ. ມີແຕ່ວ່າຜູ້ໃດທີ່ວ່າຢາກມາທ່ຽວມາຊົມກໍສາມາດມາທ່ຽວມາຊົມໄດ້ເນາະ. ບັນຍາກາດກໍຄືເຮົາເຫັນນີ້ແຫຼະເນາະທຸກຄົນເນາະ. ມີຜູ້ສາວແຕ່ງຕົວງາມໆ ເພາະວ່າເພິ່ນຈະມີບ້ານຊົນເຜົ່າເນາະ ບ້ານຊົນເຜົ່າ ບ້ານນາຜາ ເຮືອນນາຜາວ່າຊັ້ນຊະ ທີ່ວ່າເພິ່ນອັນໃຫ້ມາເຊົ່າຊຸດ ໃສ່ຊຸດ ແລ້ວກະທ່ຽວຖ່າຍຮູບທົ່ວບຸນທາດຫຼວງ ສາມາດຖ່າຍໄດ້ເນາະ. ງາມໆເດີທຸກຄົນ. ຜູ້ໃດທີ່ແບບຢູ່ໄກ ຢູ່ໃສກໍແລ້ວແຕ່ທີ່ວ່າຢາກມາທ່ຽວເນາະ ເພິ່ນເຮັດ 5 ມື້ເດີທຸກຄົນເດີ 5 ມື້ ມາທ່ຽວມາຊົມໄດ້ ງາມໆ. ແລ້ວກໍເພິ່ນຈະວາງອັນຮູບທີ່ວ່າເພິ່ນປະຕິສັງຂອນພະທາດຫຼວງແຕ່ລະປີ ແຕ່ລະປີໄດ້ ສາມາດມາອ່ານປະຫວັດຄວາມເປັນມາຂອງເພິ່ນໄດ້ເນາະ. ເພິ່ນຈະຂຽນລະອຽດລະອຽດ ແລ້ວກະດີເນາະ. ສະນັ້ນຜູ້ໃດທີ່ແບບອັນນັ້ນກໍສາມາດມາເບິ່ງໄດ້. ນອກນີ້ກໍມີຮ້ານອາຫານຈຽວປາບຳ ມິສເຕີນວນເນາະ ແລ້ວກະກຸ້ງຕ້ອງລອງອີກເດ້ທຸກຄົນ ທີ່ວ່າມາເນາະ. ແລ້ວກະມີການຂາຍເຄື່ອງເລຫັ້ນນະທຸກຄົນ. ປ້າ ເຄື່ອງເລຄັກ. ແລ້ວກະມີຄົນມາຂາຍຂອງຢູ່ຂອງກິນ ອາຫານຕາມສັ່ງນີ້ຫຼາຍ ແບບເຂົ້າຫຼາມປີ້ງໄກ່ຕົວຢ່າງນີ້ແມ່ນ ໂອ້ ສຸດຍອດນີ້. ເຂົ້າຫຼາມແຊບເດີທຸກຄົນເດີ ເຂົ້າຫຼາມແຊບໆ ໄປກິນມາແລ້ວເນາະ. ແລ້ວກໍມີໂຊນອາຫານເນາະ ໂຊນອາຫານຈະແມ່ນໂຊນໜຶ່ງເນາະ ໂຊນທາງອັນຫໍພິພິທະພັນອັນປ້ອງກັນຄວາມສະຫງົບເນາະ ທາງນັ້ນເນາະ ຈະເປັນໂຊນອາຫານເນາະ. ແລ້ວກໍເພິ່ນຈະມີໂຊນຂາຍເຄື່ອງນຸ່ງຂອງຄົນລາວ ຂອງນຸ່ງແບບລາວໆ ແບບເສື້ອໄໝ ສິ້ນໄໝ ອີ່ຫຍັງປະມານນີ້ ເປັນໂຊນເນາະ. ແລ້ວກະຂາຍເຄື່ອງເລເນາະ ເຄື່ອງທົ່ວໄປອີກໂຊນໜຶ່ງເນາະ. ແລ້ວກະມີໂຊນອາຫານອີກໂຊນໜຶ່ງ ແລ້ວກະໂຊນຂາຍກາເຟອີກໂຊນໜຶ່ງເນາະ. ມັນຈະມີຫຼາຍໂຊນເນາະ ທີ່ວ່າອັນເພິ່ນເຮັດເປັນໂຊນເປັນໂຊນ. ອັນຍອມຮັບວ່າເປັນລະບຽບຮຽບຮ້ອຍກວ່າເມື່ອກ່ອນ ເມື່ອ 10 ປີຫຼັງເນາະ. ເມື່ອກ່ອນນະແມ່ນມະຍຸມະຍະແຮງເນາະ ຕອນນີ້ຮູ້ສຶກວ່າເປັນລະບຽບ ແລ້ວກະພວກອັນພາສີອາກອນ ຫຼືວ່າອ້າຍນ້ອງທະຫານຕຳຫຼວດ ເພິ່ນກະຍ່າງເລາະລຽບເບິ່ງອັນຄວາມລະບຽບຮຽບຮ້ອຍອີກເດ້ ອັນທີ່ວ່າເບິ່ງຕາມອັນ ເບິ່ງຄວາມລະບຽບຮຽບຮ້ອຍຂອງແມ່ຄ້າ ທີ່ວ່າອັນເພິ່ນຢ້ານວ່າຂວາງທາງຂອງປະຊາຊົນທີ່ມາທ່ຽວມາຊົມ ຍ່າງໄປຍ່າງມາຍາກຫັ້ນນະ ເພິ່ນກະອັນເບິ່ງຄວາມຮຽບຮ້ອຍຕະຫຼອດກໍ ອັນແຕ່ລະອັນຮ້ານ ແຕ່ລະຮ້ານທີ່ເພິ່ນບໍ່ໃຫ້ກາຍເສັ້ນທີ່ວ່າເພິ່ນກຳນົດໃຫ້ຫັ້ນນະ. ສະນັ້ນ ຜູ້ໃດຜູ້ໄປໆມາໆກໍອັນຍໍທາງໄປຍໍທາງມາ ເພາະວ່າສ່ວນຂ້າພະເຈົ້າແມ່ນໄປແຕ່ຕອນອ້າວຍັງເວັນເນາະ ຄົນກໍເລີຍຍັງບໍ່ຫຼາຍ ຍໍທາງເລາະ ຍໍທາງເລືອກເຄື່ອງວ່າຊັ້ນຊະ. ແຕ່ກໍໄດ້ເຄື່ອງບັກຫຼາຍໆເນາະ ຫິ້ວມາຈົນເຈັບມືພຸ້ນແຫຼະ. ສະນັ້ນຜູ້ໃດຢາກໄປທ່ຽວໄປຊົມເນາະ ແລ້ວກໍບ່ອນທີ່ເກັບຂີ້ເຫຍື້ອຢ່າງໜຶ່ງກໍຄື ບ່ອນເກັບຂີ້ເຫຍື້ອເນາະ ເພິ່ນຈະມີບ່ອນໃຫ້ຖິ້ມຂີ້ເຫຍື້ອລະອຽດ. ສະນັ້ນຜູ້ໃດໄປກໍຢ່າຖິ້ມຂີ້ເຫຍື້ອຊະຊາຍເດີທຸກຄົນເດີ. ສາມາດເອົາຂີ້ເຫຍື້ອຕົວເອງທີ່ວ່າກິນແລ້ວຈັບໄປຖິ້ມໃສ່ບ່ອນອັນທີ່ເພິ່ນວາງໃຫ້ໄດ້ເນາະ. ອັນນີ້ກໍມາຊີມເນາະ ມາຊີມຊາເພິ່ນ ຊາຜູ້ສາວເອົາໃຫ້ຊີມ ກໍເລີຍມາຊີມເບິ່ງເນາະ ຊາແຊບວ່າຊັ້ນ. ມີການລຸ້ນລາງວັນອີກໄດ໋ເນາະ. ຕອນໄປກໍໄປລຸ້ນລາງວັນອັນຮ້ານໜຶ່ງຫັ້ນເນາະ. ໂອ້ຍ ໄດ້ເສື້ອຜືນໜຶ່ງເດ້ທຸກຄົນ. ໄປງານຫັ້ນນະ. ສະນັ້ນ ຜູ້ໃດທີ່ແບບຢາກໄປທ່ຽວໄປຊົມບຸນພະທາດຫຼວງກໍເຊີນເດີທຸກຄົນເດີ. ເພິ່ນຈະປິດໃນວັນທີ 5 ນີ້ເນາະ, ມື້ນີ້ກໍວັນທີ 5 ເພາະວ່າເພິ່ນເຮັດ 5 ມື້ເນາະ. ສະນັ້ນ ຜູ້ໃດທີ່ແບບຢາກໄປທ່ຽວໄປຊົມ ຫຼືວ່າຢາກໄປຊົມການສະແດງ ກໍໄປເອົາຄ່ຳໜ້ອຍໜຶ່ງເນາະ, ໄປຄ່ຳກໍຈະໄດ້ຊົມງານສະແດງ ງານສິລະປະຂອງເອື້ອຍນ້ອງນັກຮຽນ ແຕ່ລະໂຮງຮຽນເພິ່ນມາທ່ຽວມາຊົມ ມາສະແດງໃຫ້ພໍ່ແມ່ປະຊາຊົນ ຫຼືວ່າຫຼາຍໆຄົນໄປເບິ່ງໄປຊົມເນາະ. ຄົນເລີ່ມຫຼັ່ງໄຫຼມາຫຼາຍແລ້ວເດ້ ຊ່ວງນີ້ ຊ່ວງຄ່ຳໆນີ້ກຽມມາ ຄົນກຽມມາບັກຫຼາຍໆແລ້ວ. ສ່ວນຫຼາຍກໍມາຊື້ເຄື່ອງເລຫັ້ນແຫຼະເນາະ, ບາງໂຕຖືກໆ 10,000 ກີບທຸກຄົນ. ເຄື່ອງເດັກນ້ອຍນະ 10,000 ກີບ 10,000 ກີບ ໄດ້ເຄື່ອງມາຫຼາຍ. ຂ້າພະເຈົ້າມາລຸ້ນລາງວັນຢູ່ນີ້ ໂອ້ຍ ໝົດ 100,000 ເນາະ 100,000 ກີບ ລຸ້ນລາງວັນນຳເຂົາເຈົ້າ ລຸ້ນລົດຣີໂວ ແລ້ວກະບັນດາລົດຈັກ. ເຂົາເຈົ້າວ່າມື້ວານ ມື້ກ່ອນມີຄົນມາຊື້ 100,000 ກີບ ໄດ້ລົດຈັກໜຶ່ງຄັນເນາະ. ສິ່ງທີ່ຂາດບໍ່ໄດ້ກໍຄືການຍິງປຸມເປົ້າ ຍິງອັນນີ້ແຫຼະເນາະ ແລະ ສິ່ງທີ່ຂາດບໍ່ໄດ້ອີກຢ່າງໜຶ່ງກໍຄືເຂົ້າຫຼາມປີ້ງໄກ່ຕ້ອງມີ ແລ້ວກໍຕ້ອງໄດ້ຊື້ເນາະ. ຂ້າພະເຈົ້າກໍຊື້ເຂົ້າຫຼາມປີ້ງໄກ່ມາຕ້ອນໄທຢ້າວໄທເຮືອນໜ້ອຍໜຶ່ງເນາະ ພໍເປັນຂອງຝາກຂອງຕ້ອນທີ່ແບບໄປບຸນພະທາດຫຼວງແລ້ວໄດ້ຫຍັງມາແດ່ຊີ້ເນາະ ກໍໄດ້ເຂົ້າຫຼາມປີ້ງໄກ່ຫັ້ນແຫຼະເນາະ. ແຕ່ວ່າແຊບເດີ ເຂົ້າຫຼາມເດີ ແຊບຫຼາຍ ເປັນເຂົ້າຫຼາມໃໝ່ ເປັນເຂົ້າໃໝ່ເນາະ ເຮັດໃຫ້ຂ້າພະເຈົ້າກິນແລ້ວປະທັບໃຈ ແຊບ. ແລ້ວກໍມີເຂົ້າປີ້ງທາປາແດກ ເຂົ້າປີ້ງທາໄຂ່ອີກເນາະ. ສະນັ້ນ ຂໍມົກຂອບໃຈທຸກຄົນທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະ. ຂອບໃຈຫຼາຍໆ ໂຊກດີ ແລ້ວກໍຜູ້ໃດທີ່ໄປທ່ຽວບຸນທາດຫຼວງກໍຂໍໃຫ້ເຮັງໆປັງໆ ແລ້ວກໍໂຊກດີມີໄຊຕະຫຼອດໄປເດີທຸກຄົນເດີ.